ງານບຸນຊ່ວງເຮືອປະຈຳປີ 2018 ທີ່ບ້ານພູຫົວຊ້າງ ເມືອງອະນຸວົງ ແຂວງໄຊສົມບູນ ແຂ່ງຂັນເພື່ອຊິງການເປັນເຈົ້າໜ້ານ້ຳ ໃນວັນທີ 14 ຫາ 15 ພະຈິກທີ່ຜ່ານມານີ້ ໃຫ້ກຽດເຂົ້າຮ່ວມໂດຍທ່ານ ຄຳພູທອນ ວົງພະຈັນ ເຈົ້າເມືອງອະນຸວົງ, ມີບັນດາອຳນາດການປົກຄອງບ້ານ ແລະ ຄະນະຊີ້ນຳງານບຸນ ພ້ອມດ້ວຍອົງການຈັດຕັ້ງຂະແໜງການຕ່າງໆ ຕະຫຼອດຮອດປວງຊົນລາວບັນດາເຜົ່າ ເຂົ້າຮ່ວມຊົມຮ່ວມເຊຍການແຂ່ງຂັນເຮືອຊ່ວງຢ່າງເປັນຂະບວນຟົດຟື້ນ. ການແຂ່ງຂັນເຮືອຊ່ວງຂອງເຈົ້າໜ້ານ້ຳຢູ່ທີ່ໜອງນ້ຳ ບ້ານພູຫົວຊ້າງ ເມືອງອະນຸວົງ ແຂວງໄຊສົມບູນ ມີບັນດາພາກສ່ວນຕ່າງໆອ້ອມຂ້າງແຂວງເຂົ້າຮ່ວມ. ໃນຄັ້ງນີ້ແບ່ງອອກເປັນສອງປະເພດ ຄື ເຮືອປະເພນີຊາຍ ແລະ ເຮືອປະເພນີຍິງ. ຜ່ານການແຂ່ງຂັນປາກົດວ່າເຮືອປະເພນີຊາຍຊະນະເລີດໄດ້ແກ່ເຮືອໄປສະນີໂທລະຄົມ ແລະ ສື່ສານ, ຮອງຊະນະເລີດໄດ້ແກ່ເຮືອເມືອງອະນຸວົງ, ອັນດັບສາມໄດ້ແກ່ເຮືອທະຫານແຂວງໄຊສົມບູນ, ສ່ວນເຮືອປະເພນີຍິງຊະນະເລີດໄດ້ແກ່ເຮືອແມ່ຍິງເມືອງອະນຸວົງ, ຮອງຊະນະເລີດໄດ້ແກ່ເຮືອແມ່ຍິງບ້ານພູຫົວຊ້າງ ແລະ ອັນດັບສາມ ເຮືອແມ່ຍິງອົງການປົກປ້ອງກົດໝາຍ. ທັງສອງປະເພດນີ້ ຊະນະເລີດຈະໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 3 ລ້ານກີບ, ຮອງຊະນະເລີດໄດ້ຮັບເງິນສົດ 2 ລ້ານກີບ ແລະ ອັນດັບສາມໄດ້ຮັບເງິນສົດ 1 ລ້ານ 5 ແສນກີບ. ທ່ານ ຄຳພູທອນ ວົງພະຈັນ ເຈົ້າເມືອງອະນຸວົງ ທັງເປັນປະທານຈັດງານບຸນຊ່ວງເຮືອປະຈຳປີ 2018 ກ່າວວ່າ ງານບຸນປະເພນີຊ່ວງເຮືອປະຈຳປີ 2018 ຖືວ່າໄດ້ປະສົບຜົນສຳເລັດຢ່າງຈົບງາມ, ມີຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບປອດໄພ ນັບແຕ່ມື້ເປີດຈົນຮອດມື້ປິດ, ຍ້ອນວ່າຫຼາຍພາກສ່ວນໄດ້ໃຫ້ການຮ່ວມມື ເປັນຕົ້ນແມ່ນກຳລັງ ປກຊ ປກສ, ບໍລິສັດຫ້າງຮ້ານໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນ. ພ້ອມດຽວກັນນັ້ນ ກໍຍັງຮັກສາຮີດຄອງປະເພນີອັນດີງາມຂອງຊາດ ແລະ ເປັນການສ້າງຂະບວນການຄຳນັບຮັບຕ້ອນການສະເຫຼີມສະຫຼອງສອງວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 64 ປີ ແລະ ວັນສະຖາປະນາ ສປປ ລາວ ຄົບຮອບ 44 ປີ ມີບັນຍາກາດຟົດຟື້ນ.